ສະບາຍດີທຸກຄົນ ພີ່ນ້ອງຝັ່ງລາວ ແລະ ຝັ່ງໄທເດີ. ມື້ນີ້ຊ່ອງບ່າວສຸພົນກະຊິໄດ້ມາຖ່າຍການຄາດຕົ້ນຕານເນາະ ເພື່ອເຮັດນ້ຳຕານ. ຕອນນີ້ບ່າວສຸພົນກະຢູ່ທີ່ບ້ານຫີນສິ່ວ ເມືອງໂຂງ ແຂວງຈຳປາສັກເດີ. ມື້ນີ້ກະຊິໄດ້ມາຄາດຕົ້ນຕານ ບ່າວສຸພົນຖ່າຍເອງເຮັດເອງເດີ. ບ່າວສຸພົນເຮັດນ້ຳຕານເດ້ທຸກຄົນ ມີໜ້າຮ້ານພ້ອມ. ມື້ນີ້ກະໄດ້ມາວາງເກີນເນາະ ກະກຽມອຸປະກອນ. ຕອນນີ້ກະໃສ່ເຊບຕີ້ຮຽບຮ້ອຍ ບ່າວສຸພົນຊິຂຶ້ນໄປຕົ້ນຕານເນາະ ໄປມັດໄປລັອກ. ເດືອນນີ້ກະຖືວ່າອາກາດດີເນາະ ເລີ່ມໜາວແລ້ວເດີ ທາງບ້ານບ່າວສຸພົນນີ້ ອາກາດໜາວເລີ່ມມາແລ້ວ ຝົນກະເລີ່ມບາງລົງແລ້ວເນາະ ອາກາດປອດໂປ່ງແລ້ວ. ພີ່ນ້ອງຊາວກະສິກອນນ້ຳຕານເຮົາກະເລີ່ມກະກຽມເນາະ ເລີ່ມເອົາເກີນໄປໃສ່ ໄປວາງແລ້ວເນາະ ແຕ່ວ່າຍັງບໍ່ທັນເຕັມຮ້ອຍເດີທຸກຄົນເດີ. ເພາະວ່າຊ່ວງນີ້ເຮົານະ ຍັງຊິເຮັດໄດ້ແຕ່ຕົ້ນຜູ້ເນາະ ຕົ້ນແມ່ເຮົາຍັງຊິບໍ່ທັນໄດ້ ເພາະວ່າບໍ່ທັນອອກຮວງ ບໍ່ທັນຮອດເດືອນເພິ່ນ ເພາະວ່າຕົ້ນແມ່ນີ້ຊິອອກຫຼ້າກວ່າຕົ້ນຜູ້ເດີ. ບ່າວສຸພົນກະໄດ້ວາງໃສ່ຕົ້ນໜຶ່ງນີ້ເນາະ ວາງເກີນຮຽບຮ້ອຍນີ້ ຄືຕົ້ນທາງຫຼັງບ່າວສຸພົນນີ້ ກະໄດ້ວາງຮຽບຮ້ອຍ ແຕ່ວ່າຍັງບໍ່ທັນລັອກ ທັນມັດເນາະ. ດຽວບ່າວສຸພົນຊິຖ່າຍໃຫ້ເບິ່ງ ຕອນບ່າວສຸພົນຂຶ້ນແລ້ວກະລັອກ ໄປເບິ່ງນຳກັນເດີທຸກຄົນເດີ. ນີ້ເຫັນບໍ່ທຸກຄົນ ວາງເກີນທາບໃສ່ຕົ້ນຮຽບຮ້ອຍແລ້ວເດີທຸກຄົນເດີ. ລັອກຊັ້ນລຸ່ມແລ້ວ ແຕ່ວ່າບໍ່ທັນລັອກເທິງໆເດີ. ບ່າວສຸພົນຊິຂຶ້ນຕາມເກີນຕົ້ນນີ້ໄປແຫຼະ ໄປ ຂຶ້ນໄປຈົນຮອດພຸ້ນແລ້ວ ຈົນຮອດເທິງປາຍຂອງຕົ້ນຕານພຸ້ນເດີທຸກຄົນ ຂຶ້ນຕາມເກີນນີ້ແຫຼະ. ແຕ່ວ່າບໍ່ທັນສາງ ບໍ່ທັນຮຽບຮ້ອຍເດີ ເພາະວ່າຖ້າເຮົາຊິຂຶ້ນດີໆ ເຮົາຊິເຊັດຮຽບຮ້ອຍ ເຮົາຊິສາງໃຫ້ມັນແປ້ນຂຶ້ນງ່າຍສະດວກ ເພາະວ່າເຮົາຕ້ອງເຮັດຮຽບຮ້ອຍແໜ້ນໜາ ເຮົາຕ້ອງມາລະມັດລະວັງເດ້ທຸກຄົນ ເພາະວ່າການເຮັດນ້ຳຕານ ຫຼືວ່າການຂຶ້ນຕົ້ນຕານນີ້ ຟ້າວບໍ່ໄດ້ເດ້ ຖ້າວ່າເຮົາຟ້າວ ຫຼືວ່າຜິດພາດນີ້ ກະຖືວ່າຮຽບຮ້ອຍເນາະ ເປີເຊັນຊິລອດນີ້ກະຖືວ່າໜ້ອຍ ຖ້າວ່າລອດມາກະຖືວ່າເປັນອຳມະພາດ ຫຼືວ່າໃຊ້ການບໍ່ໄດ້ແລ້ວແຫຼະເນາະ. ອັນນີ້ກະຖືວ່າເຮົາຕ້ອງເຊບຕົວເອງໄວ້ກ່ອນເດີທຸກຄົນເດີ. ຄລິບນີ້ບ່າວສຸພົນກະຊິຖ່າຍໃຫ້ເບິ່ງບໍ່ລະອຽດເດີທຸກຄົນເດີ ເພາະບ່າວສຸພົນມາຄົນດຽວເດີ ເພາະວ່າບໍ່ໄດ້ເອົາມືກ້ອງມານຳ ມາຄົນດຽວມື້ນີ້ ກະເລີຍວ່າຊິຖ່າຍໃຫ້ເບິ່ງສ່ຳນີ້ກ່ອນເນາະ. ຕິດຕາມເບິ່ງຄລິບໜ້າເດີທຸກຄົນເດີ. ບ່າວສຸພົນຊິຖ່າຍເບິ່ງລະອຽດເນາະ.